ທຸກຄົນ ມາກິນເຂົ້ານຳກັນເດີ ມາກິນເຂົ້າກັບຜັກໜາມດິບ. ເປັນຫຍັງຈຶ່ງເອີ້ນຜັກໜາມດິບເນາະ? ເພາະວ່າມັນນະເປັນກ້ານແບບມີໜາມໆ ເອີ້ນວ່າຜັກໜາມເນາະ. ບໍ່ໄດ້ລວກ ບໍ່ໄດ້ຫຍັງ ກິນດິບທຸກຄົນ. ມັນຊິເປັນລຳໜາມໆແບບນີ້ເນາະ. ມາເດີ ມາເດີ ເຂົ້າແຊບໆນຳກັນ. ມາ ມາ ກິນເຂົ້າກັບຜັກໜາມ. ມາເດີ ມາເດີ. ແຕ່ມີສິນຄ້າດີໆມາຝາກເນາະທຸກຄົນ. ກິນຜັກໜາມແດ່ ກິນເຂົ້າພ້ອມເນາະ. ມາເດີ ມາກິນເຂົ້າແຊບນຳກັນເດີ. ນີ້ຄືໄຟໂຕວີດີທັອກເນາະ. ຜູ້ໃດຂັບຖ່າຍຍາກເນາະ 2-3 ວັນກໍບໍ່ຖ່າຍ ແນະນຳໃຫ້ກິນໄຟໂຕວີໂຕນີ້ເດີ. ເພາະວ່າມັນເປັນຊອງນ້ອຍໆ ຂຽວໆແບບນີ້ ແຕ່ລົດຊາດແຊບເນາະ. ຊົງໃສ່ນ້ຳເຢັນໆເນາະ. ຊົງແລ້ວກໍເຮົາກິນ 8 ຊົ່ວໂມງຫາ 12 ຊົ່ວໂມງ ກໍຊິລະລາຍໃຫ້ເຮົາຖ່າຍສະດວກ ຖ່າຍສະບາຍເນາະ. ຫຼັງຈາກເຮົາກິນແລ້ວເນາະ ເຮົາຕ້ອງກິນນ້ຳຕາມຈັກສອງຈອກ ຜູ້ໃດຂັບຖ່າຍຍາກ. ກິນແລ້ວເນາະ ຕື່ນເຊົ້າມາເຮົາຊິຖ່າຍແບບໂລ່ງເນາະ ແຕ່ບໍ່ໄດ້ອິດ ບໍ່ໄດ້ອ່ອນ ບໍ່ໄດ້ເມື່ອຍເນາະ. ເຮັດໃຫ້ສຸຂະພາບຂອງເຮົາເຂັ້ມແຂງ ແລ້ວກໍເຮັດໃຫ້ລຳໄສ້ຂອງເຮົາແຂງແຮງ. ຫຼີກລ່ຽງຈາກມະເຮັງລຳໄສ້ເນາະ. ຖ້າຜູ້ໃດຂັບຖ່າຍຍາກ ແນະນຳໃຫ້ກິນໂຕນີ້ເລີຍເດີ.